ຮູ້ຈັກ 11 ສະຫາຍໃນຄະນະປະຈຳພັກແຂວງຫົວພັນຊຸດໃໝ່. ສະໜັບສະໜູນໂດຍ ເປັບຊີ. ກອງປະຊຸມໃຫຍ່ຂອງອົງຄະນະພັກແຂວງຫົວພັນສະໄໝທີ 11 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ ໃນຕອນເຊົ້າຂອງວັນທີ 18 ຕຸລາ 2025 ຜ່ານມາ, ພາຍໃຕ້ການເປັນປະທານຂອງສະຫາຍ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຫົວພັນ, ເປັນກຽດເຂົ້າຮ່ວມຂອງສະຫາຍ ສະເຫຼີມໄຊ ກົມມະສິດ ກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມທັງໝົດ 307 ສະຫາຍ, ຍິງ 41 ສະຫາຍ, ເຊິ່ງເປັນຕົວແທນໃຫ້ສະມາຊິກພັກທັງໝົດ 23,347 ສະຫາຍໃນທົ່ວແຂວງຫົວພັນເຂົ້າຮ່ວມ. ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມ ໄດ້ຍົກສູງຄວາມຮັບຜິດຊອບ ແລະ ຜູ້ແທນກອງປະຊຸມໃຫຍ່ ໄດ້ສຸມສະຕິປັນຍາຂອງຕົນເຂົ້າໃນການຄົ້ນຄວ້າປະກອບຄຳຄິດເຫັນຕໍ່ກອງປະຊຸມໃຫຍ່ອົງຄະນະພັກແຂວງ, ໂດຍກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນຄັດເລືອກເອົາ ສະຫາຍ ພຸດພັນ ແກ້ວວົງໄຊ ເປັນເລຂາຄະນະບໍລິຫານງານພັກແຂວງຫົວພັນສະໄໝທີ 11. ກອງປະຊຸມໃຫຍ່ອົງຄະນະພັກແຂວງຫົວພັນຄັ້ງທີ 11 ໄດ້ລົງປະຊາມະຕິເປັນເອກະສັນກັນຮັບຮອງເອົາບັນດາເນື້ອໃນສຳຄັນຂອງພັກ ຄື ຮັບຮອງເອົາຮ່າງບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກສະໄໝທີ 10 ພ້ອມທັງຕີລາຄາດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ 5 ປີຜ່ານມາ. ພ້ອມກັນນີ້, ກອງປະຊຸມໄດ້ເປັນເອກະພາບຮັບຮອງເອົາທິດທາງແຜນການ 5 ປີ ນັບແຕ່ປີ 2026 ຫາ 2030 ເຊິ່ງປະກອບດ້ວຍ ຄະນະພັກແຕ່ລະຂັ້ນຕ້ອງເພີ່ມທະວີການນຳພາເດັດຂາດໂດຍກົງ ແລະ ຮອບດ້ານ ຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຖືສຳຄັນການສຶກສາອົບຮົມພົນລະເມືອງໃຫ້ເຊື່ອມຊຶມຢ່າງເລິກເຊິ່ງ ແລະ ເປັນເຈົ້າການເຂົ້າຮ່ວມປະຕິບັດແນວທາງ ປກຊ ປກສ ທົ່ວປວງຊົນຮອບດ້ານ, ປັບປຸງກໍ່ສ້າງກຳລັງຫຼວງ, ກຳລັງທ້ອງຖິ່ນໃຫ້ມີຄວາມເຂັ້ມແຂງໃນທຸກດ້ານ, ເປັນເຈົ້າການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ສືບຕໍ່ເຮັດໃຫ້ທົ່ວແຂວງຫົວພັນມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ຮຽບຮ້ອຍ, ຍົກສູງຄວາມສາມາດນຳພາຂອງພັກ, ປັບປຸງກໍ່ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນບົດບາດເປັນແກນນຳໃນລະບົບການເມືອງ, ເພີ່ມທະວີຄວາມສາມັກຄີປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນ ພາຍໃຕ້ແນວທາງຂອງພັກ, ປັບປຸງການບໍລິຫານລັດໃຫ້ມີຄວາມສັກສິດ, ໂປ່ງໃສ, ວ່ອງໄວ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເອົາໃຈໃສ່ສ້າງເງື່ອນໄຂເພື່ອຂຸດຄົ້ນທ່າແຮງບົ່ມຊ້ອນເຂົ້າໃນການພັດທະນາເສດຖະກິດ ໃຫ້ມີການຂະຫຍາຍຕົວຕໍ່ເນື່ອງຮອດປີ 2030. ອັດຕາການຂະຫຍາຍຕົວດ້ານເສດຖະກິດສະເລ່ຍໃຫ້ຢູ່ໃນລະດັບ 5.05 ສ່ວນຮ້ອຍຂຶ້ນໄປ. ລວມຍອດຜະລິດຕະພັນພາຍໃນ ຫຼື GDP ລວມຂອງແຂວງ ຈະໃຫ້ບັນລຸ 39,670.94 ຕື້ກີບ. ຄາດວ່າປີ 2030 ລວມຍອດຜະລິດຕະພັນພາຍໃນ ຫຼື GDP ຈະໃຫ້ບັນລຸ 8,865.20 ຕື້ກີບ. ລາຍຮັບສະເລ່ຍຕໍ່ຫົວຄົນຈະໃຫ້ໄດ້ 27,049,021 ກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 1,258 ໂດລາສະຫະລັດ. ກອງປະຊຸມໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງ ໄປຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 12 ຂອງພັກ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຫົວພັນ ໄດ້ເລືອກເອົາຄະນະປະຈຳພັກແຂວງຈຳນວນ 11 ສະຫາຍ, ເຊິ່ງໄດ້ເລືອກເອົາສະຫາຍ ພຸດພັນ ແກ້ວວົງໄຊ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍ ພອນສຸກ ອິນທະວົງ ແລະ ສະຫາຍ ຄອນປະພັນ ເລືອງສີຈັນທອງ ເປັນຮອງເລຂາ, ເລືອກເອົາສະຫາຍ ອ່ອນພັນ ທອງທິດາ ເປັນປະທານກວດກາ, ສະຫາຍ ສິງວົງໄຊ ສຸລິວົງພັນ, ສະຫາຍ ວົງເພັດ ຈັນທະມອນ ແລະ ສະຫາຍ ຄຳແພງ ອິນທະວີ ເປັນຮອງປະທານກວດກາ. ໃນນັ້ນ, ສະເພາະຄະນະປະຈຳພັກແຂວງຫົວພັນ ປະກອບມີ 11 ສະຫາຍ, ຍິງສອງສະຫາຍ, ເຊິ່ງມີລາຍຊື່ດັ່ງຕໍ່ໄປນີ້. ໜຶ່ງ, ສະຫາຍ ພຸດພັນ ແກ້ວວົງໄຊ. ສອງ, ສະຫາຍ ພອນສຸກ ອິນທະວົງ. ສາມ, ສະຫາຍ ຄອນປະພັນ ເລືອງສີຈັນທອງ. ສີ່, ສະຫາຍ ນາງລ້ອງຄຳ ພອນມີໄຊ. ຫ້າ, ສະຫາຍ ອະນົງລັກ ແສງສຸລິຍາ. ຫົກ, ສະຫາຍ ບຸນວິໄຊ ກົງປາລີ. ເຈັດ, ສະຫາຍ ຫົງທອງ ຈັນທາຈິດ. ແປດ ສະຫາຍນາງ ສວຍເພັດ ທອງສົມບັດ, ເກົ້າ ສະຫາຍ ອ່ອນພັນ ທອງທິດາ, 10 ສະຫາຍ ພົນຈັດຕະວາ ຄຳເມືອງ ໂຄດວົງຄູນ, 11 ສະຫາຍ ຕົງລີ ເຕັງ. ໃນມື້ທີ່ໂຊກບໍ່ເຂົ້າຂ້າງ ມີຝາເຫຼືອງ ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີແຈກແທ້ແຈກຈິງ ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.